ສະບາຍດີພີ່ນ້ອງທາງຢູທູບເນາະ ຫຼືວ່າແຟນເພຈ ຫຼືວ່າຕິກຕັອກເນາະ ສະບາຍດີ ສະຫວັດດີຄັບເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໜອມຄືເກົ່າພີ່ນ້ອງເອີຍ ບໍ່ຫາຍໄປໃສເດີທຸກຄົນເນາະ. ຍັງຈຳບ່າວໜອມຄົນນີ້ໄດ້ບໍ່ເນາະ? ບ່າວໜອມກະຊິອ້ວນຂຶ້ນແດ່ໜ້ອຍໜຶ່ງເດີພີ່ນ້ອງເນາະ ເພາະວ່າຢູ່ປະເທດໄທກະກິນອີ່ມນຸ່ງອຸ່ນເນາະພີ່ນ້ອງ. ມື້ອື່ນບ່າວໜອມກະຊິໄດ້ເດີນທາງກັບຈາກຊຽງໃໝ່ແລ້ວພີ່ນ້ອງ ໄປສູ້ງານຕໍ່ຢູ່ກຸງເທບເນາະ ແລ້ວກະຊິເດີນທາງໄປຂອນແກ່ນອີກເນາະ ໄດ້ພັກຢູ່ປະມານ 2 ວັນເນາະທຸກຄົນ. ເພາະວ່າບ່າວໜອມລາກຍາວມາຕອນນີ້ພໍດີເກືອບສິ້ນເດືອນເນາະທຸກຄົນ ວັນທີ 30 ພໍດີເນາະ. ມື້ອື່ນກະນັ່ງລົດກະພໍດີມື້ໜຶ່ງ ກັບໄປກະພັກທີໜຶ່ງທີສອງເນາະ ກະທີສາມກະເດີນທາງໄປຂອນແກ່ນພີ່ນ້ອງ ໄປຂາຍຢູ່ເຊັນທຣັນເນາະ. ໃຜທີ່ຕິດຕາມບ່າວໜອມ ຫຼືວ່າຮັບຊົມຄລິບບ່າວໜອມຈົນຮອດມື້ນີ້ ກະຕ້ອງຂອບຄຸນ FC ທາງຢູທູບຫຼາຍໆເດີເນາະ ທີ່ຍັງບໍ່ຖິ້ມບໍ່ປະບ່າວໜອມເນາະ. ບ່າວໜອມກະຍັງຊິພະຍາຍາມເນາະ ຄືເກົ່າເນາະພີ່ນ້ອງເອີຍ. ຕອນນີ້ບ່າວໜອມກະມີເປົ້າໝາຍເນາະ ວ່າເກັບເງິນຈັກແສນສອງແສນກະວ່າໄປເນາະພີ່ນ້ອງ ພໍໄດ້ໄປເປີດກິດຈະການຢູ່ບ້ານເນາະ ເລັກໆນ້ອຍໆ ຢາກເດີນຕາມຝັນເນາະ ຫຼືວ່າເດີນຕາມເຈົ້ານາຍທີ່ເພິ່ນແບບໄປຂາຍຂອງແນວນີ້ເນາະ. ບ່າວໜອມກະຢາກໄປຂາຍຄືເພິ່ນ ຫຼືວ່າບ່າວໜອມກະໄດ້ປະສົບການຈາກເພິ່ນແບບນີ້ ບ່າວໜອມກະຮຽນຮູ້ເອົາອີກຈັກປີສອງປີກ່ອນເນາະພີ່ນ້ອງ ກະຈັ່ງຊິໄປເປີດກິດຈະການທາງວັງວຽງເນາະ. ຖ້າປາກເຊກະຊິລອງກ່ອນເນາະ ແລ້ວກະວຽງຈັນເນາະ. ແຕ່ເປົ້າໝາຍບ່າວໜອມກະຄືຢາກວຽງຈັນແຫຼະເນາະ ເພາະວ່າເປັນເມືອງໃຫຍ່ ເມືອງເສດຖະກິດເນາະພີ່ນ້ອງ. ຕອນນີ້ບ່າວໜອມກະຢູ່ໂຮງແຮມເນາະ ເກັບເສື້ອຜ້າໄວ້ເປັນທີ່ຮຽບຮ້ອຍເບິດເນາະພີ່ນ້ອງເອີຍ. ກະຕຽມໄປ ບຂສ ເນາະ ມື້ອື່ນປະມານ 6 ໂມງເນາະທຸກຄົນ ໄປຕື່ນແຕ່ເຊົ້າ ເພາະວ່າເຈົ້ານາຍຈອງໃຫ້ປະມານ 7 ໂມງເຄິ່ງເນາະທຸກຄົນ. ກະຕ້ອງຂອບຄຸນ FC ເນາະ ທຸກກຳລັງໃຈຫຼາຍໆເດີເນາະ. ບ່າວໜອມກະຖືວ່າປະສົບຜົນສຳເລັດໄປອີກກ້າວໜຶ່ງເນາະ ກະຂອບຄຸນຫຼາຍໆ ໃຜທີ່ຕິດຕາມຕັ້ງແຕ່ບ່າວໜອມເຮັດຢູທູບແລກໆ ຫຼືວ່າອັບເດດຊີວິດເນາະ ຄວາມທຸກຄວາມຍາກພີ່ນ້ອງເອີຍ ເງິນກິນເຂົ້າກະຊິບໍ່ມີເນາະທຸກຄົນ. ບ່າວໜອມກະພະຍາຍາມຜັກດັນຕົວເອງເນາະ ກະຄອຍມີ FC ທາງແຟນເພຈ ຫຼືວ່າທາງຢູທູບ ຄອຍສະໜັບສະໜູນບ່າວໜອມມາຕັ້ງແຕ່ແລກໆ ກະຕ້ອງຂອບຄຸນຫຼາຍໆເດີຄັບເນາະ. ຕັ້ງແຕ່ບ່າວໜອມໄປຂາຍຂອງເນາະ ໃຜທີ່ຕິດຕາມອາດຊິຮູ້ເນາະທຸກຄົນ ບ່າວໜອມສູ້ຊີວິດສ່ຳໃດເນາະທຸກຄົນເອີຍ ຈົນມາຮອດຄູ່ມື້ນີ້ແບບມີງານການເຮັດທີ່ດີເນາະ. ກະຄົນໄທເພິ່ນກະໃຈດີຫຼາຍເນາະທຸກຄົນ ບໍ່ວ່າແຕ່ຄົນໄທ ຄົນຕ່າງປະເທດທີ່ຕິດຕາມກະຕ້ອງຂອບຄຸນຫຼາຍໆເນາະ ແລ້ວກະຄົນລາວບ່າວໜອມກະ FC ຫຼາຍແຮງເນາະ ຊ່ວງນີ້ກະຂອບຄຸນຫຼາຍໆເດີຄັບຜົມ. ເປັນກຳລັງໃຈໃຫ້ບ່າວໜອມຄືເກົ່າ ກະບໍ່ຖິ້ມບໍ່ປະກັນຄັບຜົມ. ຮັກແພງຄືເກົ່າພີ່ນ້ອງເອີຍ ກະບ່າວໜອມກະຊິພະຍາຍາມອັບເດດຄລິບທາງຢູທູບໃຫ້ພີ່ນ້ອງເບິ່ງອີກຄັບຜົມ. ບັດດີຄັບພີ່ນ້ອງ ຄັບຜົມ.